ລືມໃສ່ຢູ່ໃນຫີນມາ ຢ້ານບໍ່ຮອດ. ກອງລໍນີ້ໄກບໍ່? ໄປກອງລໍ ໄກ ໄກເນາະ. ໄປຫຼິ້ນກອງລໍບໍ່? ແມ່ນ. ສາວຊື້ຫຍັງຜູ້ສາວ? ຊື້ນາງ ຊື້ນາງ ຊື້ແຕ່ແພງແທ້. ວ້າວ ວ້າວນ້ອຍ. ໄປ ໄປກ່ອນ ໄປກ່ອນ ໄປກ່ອນເດີ ໄປກ່ອນ ໄປກ່ອນ. ຂັບທາງຢູ່ແຖວເປັນລະບຽບທ່ານຜູ້ຊົມ ເດີນແຖວເປັນລະບຽບຮຽບຮ້ອຍຂະໜາດເນາະ ປານເຄົາລົບທຸງຊາດ. ມາເຈີຂົວໃໝ່ອີກແລ້ວ ອັນນີ້ຂົວນ້ຳມອນເນາະ. ມາຮອດຂົວນ້ຳມອນແລ້ວ. ລຸຍໆ ຂັບເບິ່ງດຽວ ຂັບເບິ່ງລົດເບິ່ງດຽວ. ເບິ່ງໜຶ່ງກໍຈັບກ້ອງເນາະ ເບິ່ງໜຶ່ງຂັບລົດ ຂັບເບິ່ງດຽວ. ໂອ້ ດຽວຈະໄປກິນເບຍເມືອຄັບ ກັບທັບປີໃໝ່ເນາະ 1 ເດືອນ 1 ປີ 2023. ສອງແມ່ຄິດເຫັນ ເພື່ອມາຕອນນັ້ນລ້ຽວຊ້າຍເນາະ ລ້ຽວຊ້າຍ ລ້ຽວຊ້າຍ ແມ່ນລະ ລ້ຽວຊ້າຍ ລ້ຽວຊ້າຍນີ້ແຫຼະເນາະ ລ້ຽວຊ້າຍກໍລ້ຽວຊ້າຍ. ໂອ້ ຮອດແລ້ວທ່ານຜູ້ຊົມ. ນີ້ລະ ແມ່ນແລ້ວນີ້ນະ. ສະບາຍດີ ສະບາຍດີ. ເອະ ລູກໃຜນີ້? ລູກແມ່ແມ່ ລູກໃຜ? ລູກແມ່ວັນ. ຊື່ຫຍັງ? ນາວິນ. ຜູ້ຍິງຜູ້ຊາຍນີ້? ນະ ເບິ່ງບ່າວອ້າຍມາຫັ້ນນະ. ສະບາຍດີ ສະບາຍດີບ່າວອ້າຍນູ. ນີ້ ນີ້ ລູກໃຜນີ້? ອັນນີ້ເດ້ ອັນລູກອ້າຍໃຫຍ່ ທັງສອງອ້າຍນ້ອງອະ. ອໍ ເປັນບ່າວໝົດລະ. ໂຕ ແນວເສີມຮອດແລ້ວ ຕອນນີ້ຮອດບ້ານກຸກແລ້ວ. ອັນນີ້ແມ່ເຖົ້າເນາະ. ຈັກປີແລ້ວແມ່ເຖົ້ານີ້ເຈົ້ານະ? ໂອ້ 70 70 70 ປາຍແລ້ວ. ອໍ ແມ່ເຖົ້າເພິ່ນຍັງ 80 ປາຍແລ້ວ. ຍັງບໍ່ໄດ້ເຖົ້າຕິ ເປັນສາວຢູ່ຕິ ເປັນສາວຢູ່ເນາະ. ວ່າຊິເຖົ້າ ຍັງບໍ່ເຖົ້າ ຊິເອົາຜົວໃໝ່ຢູ່ຕິ. ຊິເອົາຜົວໃໝ່ຢູ່. ສະບາຍດີທຸກຄົນ ພົບກັບຊ່ອງໂຕໂນດ Channel ເນາະ. ຕອນນີ້ມາໂນດຢູ່ທີ່ແຂວງຄຳມ່ວນ ເມືອງຄູນຄຳ ບ້ານຂຸນແກ້ວ. ທາງພຸ້ນຈະໄປເນາະ ອັນນັ້ນຫວຽດນາມ ທ່ານຜູ້ຊົມ ໄປຫວຽດນາມຫຼັກ 20 ເສັ້ນທາງນີ້. ທາງນີ້ຈະອອກໄປວຽງຈັນເນາະ ແລະແຍກເຂົານີ້ຈະໄປຖ້ຳກອງລໍເນາະ ເຮົາຈະໄປແຍກຕົງນີ້ເນາະ ເຮົາຈະໄປແຍກ ເຮົາເສັ້ນທາງໄປຈະໄປແຕ່ພີ້ ເຂົ້າໄປພີ້ ໄປກອງລໍ. ທາງພຸ້ນຈະໄປຫວຽດນາມ ໄປຫຼັກ 20 ເນາະ. ເຂດຈຸດໝາຍເຮົາຄືຢູ່ບ້ານກູບເນາະ ບ້ານກູບກັບຖ້ຳກອງລໍກໍແປະກັນນະທ່ານຜູ້ຊົມເນາະ. ນັດພີ່ນ້ອງວ່າຈະໄປມັດແຂນເນາະ ມັດແຂນເພິ່ນຊິໄປເຂົ້າທະຫານເນາະ. ໂອເຄ ອອກເດີນທາງເລີຍເນາະ. ເປົ້າໝາຍເຮົາຄືບ້ານກູບ ເມືອງຄູນຄຳ. Let's go. ສັງເກດເບິ່ງຂ້າງທາງທ່ານຜູ້ຊົມເນາະ ຢູ່ນີ້ເພິ່ນຈະປູກມັນຕົ້ນເນາະ ສ່ວນຫຼາຍ. ຫຼັກໆ ປະຊາຊົນແຖວນີ້ລາຍໄດ້ກໍຄືປູກມັນຕົ້ນນັ້ນແຫຼະ. ເບິ່ງສັງເກດເບິ່ງແຄມທາງ ນີ້ຄືສວນມັນຕົ້ນເນາະ. ອັນນີ້ກໍແມ່ນນີ້ທ່ານຜູ້ຊົມນີ້ ມັນຕົ້ນເພິ່ນຫາກຳລັງປັກທ່ານຜູ້ຊົມນີ້ ຫາກະປັກໃໝ່ເທື່ອ ຍັງບໍ່ຂຶ້ນ ຫາກະປັກໃໝ່ເນາະນີ້. ຄົນລາຍໄດ້ຫຼັກໆ ເພິ່ນຈະຂາຍມັນຕົ້ນເນາະ ຢູ່ນີ້ເນາະ ຂາຍມັນຕົ້ນເລີຍເປັນຫຼັກ. ສາວນ້ອຍ ນັ້ນເປັນຂົວເກົ່າ ສະໄໝພຸ້ນຈະເປັນຂົວເກົ່າເນາະ ແຕ່ວ່າລົດຈັກໄປໄດ້ຢູ່ເນາະ ແຕ່ລົດໃຫຍ່ບໍ່ສາມາດໄປໄດ້ເນາະ. ມັນຂົວເພຫຼາຍ ລົດໃຫຍ່ທ່ຽວຂົວຫັກ ເພິ່ນເລີຍເຮັດຂົວໃໝ່ຕົງນີ້ເນາະ. ນີ້ແມ່ນຈະເປັນຂົວໃໝ່ ທີ່ວ່າແໜ້ນໜາຖາວອນເລີຍຕອນນີ້ນະ ຂົວດິນເນາະ ຂົວໃໝ່ນະ. ສັງເກດເມື່ອກີ້ມາທາງພຸ້ນເປັນພູຜາອອກຮອດ ເມືອງຄູນຄຳຈະເປັນເມືອງທີ່ຢູ່ໃນລະຫວ່າງຜາທ່ານຜູ້ຊົມ ຢູ່ອ້ອມຮອບຈະເປັນພູຜາໝົດ ຄືຢູ່ໃນໄຂ່ເລີຍລະ. ຄືກັບເຮົາໄປບ້ານລັບແລເທື່ອນັ້ນເນາະ ໄປລັບແລຄືກັນເລີຍ ຢູ່ໃຈກາງ ບ້ານເພິ່ນຈະຢູ່ໃຈກາງ ແລ້ວພູຜາອ້ອມຮອບເນາະ ໝູ່ບ້ານນີ້. ຕອນນີ້ເຮົາຂ້າມຂົວມາເປັນບ້ານອັນນັ້ນ ບ້ານນາຂາມເນາະ. ຂົວທີ່ຜ່ານມາເອີ້ນວ່າຂົວນ້ຳໄຮເນາະ ທີ່ຜ່ານມາເອີ້ນຂົວນ້ຳໄຮ ເອີ້ນວ່າບ້ານນາຄາ. ເສັ້ນທາງເຮົາເດີນທາງໄປ ໂອ້ ຍັງໄກເກືອບອີກ 30 ກິໂລ. ລົດຕອກໆເນາະ. ແຖວນີ້ຍັງຫຼາຍຢູ່ ທ່ານຜູ້ຊົມ ລົດໄຖນາ ລົດຕອກໆເນາະ ເກືອບຍັງຫຼາຍຢູ່ແຫຼະ ເກືອບມີຄູ່ຫຼັງຄາເຮືອນເນາະ ເພາະເພິ່ນໄດ້ເອົາລົດໄຖໄປຂົນມັນຕົ້ນເນາະ ທ່ານຜູ້ຊົມ. ນີ້ແມ່ນສວນມັນຕົ້ນນີ້ນະທຸກຄົນ ແຄມທາງສວນມັນຕົ້ນເຕັມ. ຕອນນີ້ເພິ່ນກໍກຽມຊິກວນນີ້ ເພິ່ນກຽມຊິກວນນ້ຳມັນໄປຂາຍແລ້ວ ແບບນີ້ໃຫຍ່ລະ ເປັນຫົວມັນລະ ເພິ່ນກຽມກວນໄປຂາຍ. ຄືວ່າມັນຕົ້ນນີ້ຄືວ່າເອົາລາຍໄດ້ຫຼັກໆໂລດແຫຼະ. ອັນນີ້ແມ່ນສວນກ້ວຍ ສວນກ້ວຍຈີນນະ ສວນກ້ວຍຈີນໝົດ ປ່າສວນກ້ວຍຈີນເນາະ. ເບິ່ງວ່າຊິມີນ້ຳມັນຂາຍບໍ່ນີ້ເນາະ ນ້ຳມັນຂວດນຳ ເພາະນ້ຳມັນເຮົາຊິໝົດແລ້ວ. ນີ້ນ້ຳມັນ ຊື້ນ້ຳມັນແດ່ ຊື້ນ້ຳມັນແດ່. ຄິດວ່າບໍ່ຂາຍຊະດອກ. ກວດເທົ່າໃດ? 20 ພັນ. ເອົາກວດໜຶ່ງ. ລືມໃສ່ຢູ່ໃນຫີນມາ ຢ້ານບໍ່ຮອດ. ກອງລໍນີ້ໄກບໍ່ ກອງລໍ? ໄກ ໄກເນາະ. ໄປຫຼິ້ນກອງລໍບໍ່? ແມ່ນ. ສາວຊື້ຫຍັງມື້ເຊົ້າ? ຊື້ນາງ ຊື້ນາງ ຊື້ແລ້ວແພງແທ້. ດຽວເອົາເງິນໃຫ້ກ່ອນ. ສາວນາງຄັບ. ອັນນີ້ບ້ານຫຍັງນີ້? ໂພນທອງ. ຮະ? ໂພນທອງ ໂພນທອງ. ຕອນນີ້ກໍລອດຕາຍ ທ່ານຜູ້ຊົມເນາະ ໃສ່ນ້ຳມັນແລ້ວ. ໂອ້ ຊົນບໍ່ໃສ່ບໍ່ຮອດແທ້ໆ. ນີ້ເພິ່ນຂາຍມັນຢູ່ແຄມທາງເນາະ ເລີຍໃສ່ນ້ຳມັນ. ໂອເຄ ເອົາ ເດີນທາງຕໍ່ໄປເນາະ ຈຸດໝາຍເຮົາຄືບ້ານກູບເນາະ. ນີ້ກໍເປັນງວດທີ 1 ຄັບ ສ່ວນທີ 1 ເດືອນ 1 ເປັນຕັດປີໃໝ່ເນາະ. ທາງແຄມທາງເພິ່ນກິນເບຍແຄມທາງສະຫຼອງປີໃໝ່ກັນເນາະ. ບ່າວໂນດກໍເດີນທາງຕໍ່ນະ ບ່າວໂນດກໍບໍ່ໄດ້ສະຫຼອງປີໃໝ່ ປີນີ້ບໍ່ຢູ່ນຳຄອບຄົວ ທ່ານຜູ້ຊົມເນາະ. ອອກເດີນທາງປີນີ້ ບໍ່ມັກເດີນທາງເນາະ ເລີຍບໍ່ຢູ່ນຳຄອບຄົວຊ້ຳປີໃໝ່. ກໍບໍ່ເປັນຫຍັງເນາະ ປີໜ້າຢູ່ນຳກັນ. ນີ້ບ່າວໂນດເດີນທາງມາທີ່ເມືອງຄູນຄຳເນາະ ແຂວງຄຳມ່ວນ. ແຖວນີ້ຈະມັກມ່ວນເດ ຊື່ແຂວງຄຳມ່ວນເດ ມັກມ່ວນ ມັກກິນເບຍ ມັກມ່ວນຊື່ນເນາະ ສະຫຼອງກັນມ່ວນຂະໜາດເລີຍແຕ່ລະປີ ຄຶກຄື້ນຂະໜາດແຖວນີ້ນະ. ນ້ອຍຫຼາຍເລີຍ ໂອ້ ອັນສາມເລີຍ ວ້າວ ນ້ອຍ. ອັນແມ່ນຂົວບ້ານມ່ວງນ້ຳສາ ທ່ານຜູ້ຊົມເນາະ ຊື່ບ້ານ ບ້ານມ່ວງນ້ຳສາ ເປັນຂົວໄມ້ ທ່ານຜູ້ຊົມເນາະ ຂົວໄມ້ດັ້ງເດີມເນາະ ເປັນຂົວໄມ້ ແລ້ວກໍເຮົາເປັນເຮົາໄມ້ເນາະ ເປັນເສົາເຫຼັກເນາະ ເປັນເຮົາເຫຼັກ ເປັນເສົາເຫຼັກທາງບ້ານນີ້ ຄືວ່າສະໄໝແຕ່ກີ້ພຸ້ນແຫຼະ ຂົວນີ້ມັນເປັນໄມ້ ຢູ່ໃນບ້ານໂນດ ຕອນສະໄໝບ້ານໂນດຍັງນ້ອຍ ປະມານ 12 ປີ ເຄີຍມາຫາເພິ່ນເນາະ ວ່າບ້ານໂນດເຄີຍຢູ່ໃນຫີນເນາະ ແລ້ວເຈົ້າປະມານ 10 ປາຍປີຫຼັງພຸ້ນແຫຼະ ອາຍຸປະມານ 12 ປີເນາະ ກໍມີພີ່ນ້ອງຢູ່ບ້ານທູບນີ້ກໍເຄີຍມາຢູ່ຕອນນ້ອຍເນາະ ກໍເລີຍກັບມາໃນຮອບ ຖືວ່າໃນຮອບ 10 ປາຍປີແລ້ວຊະ ໄດ້ມາບ້ານທູບເນາະ ມາຢ້ຽມຢາມບ້ານ ແຕ່ບໍ່ໄດ້ເກີດຢູ່ນີ້ ແຕ່ວ່າມີພີ່ນ້ອງຢູ່ນີ້ເນາະ ພີ່ນ້ອງອັນນັ້ນເປັນນ້ອງຂອງແມ່ເຖົ້າເນາະ ນ້ອງຂອງແມ່ຕູ້ ໄດ້ມາຢາມເພິ່ນເນາະ ໄດ້ມາທາງນີ້ ໄດ້ມາຢາມເພິ່ນ ເພາະວ່າມື້ນີ້ເປັນມື້ມັດແຂນເນາະ ມັດແຂນຂອງອັນນັ້ນ ເຂີຍເພິ່ນເນາະ ລູກເຂີຍເພິ່ນ ແລ້ວກໍມັດແຂນລູກເຂີຍຊິໄປທະຫານ ເລີຍມາຫາເພິ່ນເນາະ. ກົກໄມ້ເຕັມແຄມທາງນີ້ ຖືວ່າຍັງອຸດົມສົມບູນເນາະ ຊັບພະຍາກອນປ່າໄມ້ຖືວ່າຍັງຫຼາຍຢູ່. ສັງເກດເບິ່ງຂ້າງທາງເນາະ ກົກໄມ້ ກົກໄມ້ເຢັນຂະໜາດເລີຍ. ຍາມໜາວນີ້ ໂອ້ ທ່ານຜູ້ຊົມນີ້ ເສື້ອສອງສາມຊັ້ນພຸ້ນແຫຼະ ມັນຈັ່ງຊິອຸ່ນນະ. ນີ້ຄັບ ຖ້າມະນຸດໃສ່ເສື້ອຊັ້ນດຽວນະ ມັນກໍໜາວ ລົມແຮງ. ລົດໄຖມາໃສນີ້ເນາະ ກັບ. ໄປ ໄປກ່ອນ ໄປກ່ອນ ໄປກ່ອນເດີ ໄປກ່ອນ ໄປກ່ອນ. ທາງຢູ່ແຖວເປັນລະບຽບທ່ານຜູ້ຊົມ ຢູ່ແຖວເປັນລະບຽບຮຽບຮ້ອຍເນາະ ປານເຄົາລົບທຸງຊາດ. ເອົາ ໄປກ່ອນຊະ ເອົາ ໄປກ່ອນເຮົາ ເປັນລະບຽບຄັບ ເປັນຂ້າມທາງກັນ ເຮັດແຖວກັນຍ່າງຄັກຂະໜາດ. ແຖວນີ້ງົວຄວາຍເປັດຫຼາຍເລີຍ ກໍເພິ່ນລ້ຽງໄວ້ຂາຍນີ້ແຫຼະ ໄປລ້ຽງໄວ້ຂາຍໄວ້ຂາຍກິນເນາະ ໃນຊີວິດປະຈຳວັນເນາະ ອາຊີບຊາວໄຮ່ຊາວນາກໍບໍ່ໄດ້ເຮັດຫຍັງຫຼາຍ ກາງເວັນກໍປູກມັນຕົ້ນ ຄ່ຳມາກໍມາເຮືອນ ບໍ່ມີຫຍັງກິນເພິ່ນກໍອາໄສເປັດເນາະ ເປັດກິນຊຸມກັນ ຊີວິດແບບຢູ່ພໍພຽງມີຄວາມສຸກທ່ານຜູ້ຊົມເນາະ ບໍ່ຄືຢູ່ໃນເມືອງເນາະ ແອອັດກັນ ໄປວຽກໄປການ ໄປຢູ່ແຕ່ບ້ານນອກ ຊົນນະບົດນີ້ ໂອ້ ມີຄວາມສຸກ ໂອ້ ງາມຫຼາຍ. ມາເຈີຂົວໃໝ່ອີກແລ້ວ ອັນນີ້ຂົວນ້ຳມອນເນາະ ມາຮອດຂົວນ້ຳມອນແລ້ວ ລຸຍໆ ຂັບເບິ່ງດຽວ ຂັບມືລົດເບິ່ງດຽວ ຕົວໜຶ່ງກໍຈັບກ້ອງເນາະ ເບິ່ງຂັບລົດ ຂັບເບິ່ງດຽວ. ໂອ້ ດຽວໄປກິນເບຍເມືອງເຮົາກັບ ຕ້ອນຮັບປີໃໝ່ເນາະ ວັນທີ 1 ເດືອນ 1 ປີ 2023 ມ່ວນຄືນຂະໜາດເລີຍຢູ່ນີ້. ຊົມ ຕອນນີ້ກໍມາຮອດແລ້ວເນາະ ທາງເຂົ້າບ້ານກູບ ທາງເຂົ້າບ້ານກູບ ເມືອງຄູນຄຳເນາະ. ຕອນນີ້ມາຮອດທາງເຂົ້າແລ້ວ ນີ້ລົດຈັກເຮົາເນາະ ຊຸບເປີເວຟ ເຮົາຈະເຂົ້າບັດນີ້ເນາະ ທາງເຂົ້າບ້ານກູບເນາະ. ໄປເບິ່ງວ່າຊິຈື່ບໍ່ ບໍ່ໄດ້ມາຫຼາຍປີແລ້ວທ່ານຜູ້ຊົມເອີຍ. ຂັບເບິ່ງກ່ອນວ່າຊິຈື່ອັນເຮືອນບໍ່ ເພາະຫຼາຍປີແລ້ວບໍ່ໄດ້ມາ. ອ້າຍ ເຂົ້າມາມີສອງແຍກເນາະ ມີສອງແຍກຕິດກັນເດີ ເພື່ອມາຕອນນັ້ນລ້ຽວຊ້າຍເນາະ ລ້ຽວຊ້າຍ ລ້ຽວຊ້າຍ ແມ່ນລະ ລ້ຽວຊ້າຍ ລ້ຽວຊ້າຍນີ້ແຫຼະເນາະ ລ້ຽວຊ້າຍກໍລ້ຽວຊ້າຍ. ໄປກັນເນາະ ທາງເຂົາເຈົ້າເນາະ ໂອ້ ເຮືອນຫຼັງໃດບໍ່ຈື່ເລີຍ ເຮືອນຫຼັງໃດເນາະ. ເຮັດແມ່ນບໍ່ເນາະ ທາງນີ້ ແມ່ນບໍ່ແມ່ນ. ທ້ອງຟ້າຄັບ ອັນນີ້ຄືບ້ານກູບເນາະ ເມືອງຄູນຄຳ ແຂວງຄຳມ່ວນ ຫຼັງໃດລະເນາະ ບັດນີ້ ເຄີຍມາຖາມເດັກນ້ອຍຢູ່ເນາະ ກໍມີ ນອີເພັດ ອັນນີ້ແມ່ນບໍ່? ແມ່ນແລ້ວເນາະ. ໂອ້ ຮອດແລ້ວທ່ານຜູ້ຊົມ. ອັນນີ້ລະ ແມ່ນແລ້ວບໍ່ນີ້ນະ. ສະບາຍດີ ສະບາຍດີ. ເອະ ລູກໃຜນີ້? ນີ້ ລູກແມ່ແມ່. ລູກໃຜ? ລູກແມ່ວັນ. ຊື່ຫຍັງ? ນາວິນ. ຜູ້ຍິງຜູ້ຊາຍນີ້? ຊາຍ. ນະ ເບິ່ງບ່າວອ້າຍມາຫັ້ນນະ. ສະບາຍດີ ສະບາຍດີບ່າວອ້າຍນູ. ນີ້ ນີ້ ລູກໃຜນີ້? ອັນນີ້ເອົາ ໂອ້ ຍາກໄປລະ. ອະໂທ້ ມາໃຫ້ນ້ອຍໆຢູ່ມາຕອນນັ້ນ. ລຸງວອນ. ອັນນີ້ເດ້? ອັນລູກອ້າຍໃຫຍ່ ສອງອ້າຍນ້ອງຫັ້ນ. ຫາສອງອ້າຍນ້ອງອະ. ອໍ ເປັນບ່າວມາລະ. ໂຕ ແນວເສີມຮອດແລ້ວ ຕອນນີ້ຮອດບ້ານກູບແລ້ວ. ອັນນີ້ແມ່ເຖົ້າເນາະ. ນີ້ຈະມາ ຈັກປີແລ້ວແມ່ເຖົ້ານີ້ເຈົ້ານະ? ໂອ້ 70. 70. 70 ປາຍແລ້ວ. ແມ່ເຖົ້າເພິ່ນຍັງ 80 ປາຍແລ້ວ. ຍັງບໍ່ໄດ້ເຖົ້າຕິ ຍັງເປັນສາວຢູ່ຕິ ເປັນສາວຢູ່ເນາະ. ວ່າຊິເຖົ້າ ຍັງບໍ່ເຖົ້າ. ຊິເອົາຜົວໃໝ່ຢູ່ຕິ. ຊິເອົາຜົວໃໝ່ຢູ່. ເອົາ ສຳລັບວັນນີ້ກໍມາຮອດແລ້ວເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ໝົດສ່ຳນີ້ເນາະ. ມັກກົດໄລກົດແຊເດີ ເປັນການຖ່າຍວິທີການເດີນທາງມາກູບມາຫາພີ່ນ້ອງເນາະ. ຫຼາຍປີແລ້ວມາຢາມເນາະ. ໂອ້ ຈະແຕ່ກະລືມຫຼັງລະ. ເອົາ ຄລິບນີ້ກໍໝົດສ່ຳນີ້ເນາະ ບໍ່ມີຫຍັງຫຼາຍ ມາຢາມພີ່ນ້ອງ. ມັກກົດໄລກົດແຊໃຫ້ເດີ. ບາຍບາຍ ເຈີກັນໃໝ່ໃນຄລິບໜ້າ.